ມື້ສັງຂານຫຼວງ ປີນີ້ແມ່ນວັນຈັນແຮມ 2 ຄ່ຳເດືອນ 5 ພ.ສ. 2567 ກົງກັບວັນທີ 14 ເມສາ 2025 ເວລາ 4 ໂມງ 30 ນາທີ. ວັນສັງຂານຫຼວງ ແມ່ນມື້ທຳອິດຂອງການສະເຫຼີມສະຫຼອງປີໃໝ່ລາວ. ໃນມື້ນີ້ ປະຊາຊົນຈະມີການຫ້າງຫາກະກຽມດອກໄມ້ເຄື່ອງຫອມ, ປັດກວາດເຮືອນຊານໃຫ້ສະອາດງາມຕາ, ຈັດແຕ່ງພາຫວານ, ພາເຂົ້າໄປວັດ. ຫຼັງຈາກຖວາຍເພນແລ້ວ, ພະສົງຈະອັນເຊີນພະພຸດທະຮູບລົງຈາກບັນດາລັງ ຫຼື ບຸດສະບົກ ຫຼື ຮ້ານພະ ໃຫ້ພະພຸດທະສາສະນິກະຊົນໄດ້ຫົດສົງດ້ວຍນ້ຳອົບນ້ຳຫອມທີ່ໄດ້ຈັດກຽມມາ ເພື່ອເປັນສິລິມົງຄຸນໃຫ້ແກ່ຕົນ ແລະ ຄອບຄົວ. ຫຼັງຈາກສົງພະແລ້ວ ກໍຈະພ້ອມກັນກັບຕ່າວເມືອເຮືອນ ເພື່ອອາລາທະນາພະພຸດທະຮູບຄູ່ເຮືອນລົງຈາກຮ້ານຫິ້ງມາຫົດສົງ ແລະ ຂໍພອນໃຫ້ເປັນມົງຄຸນແກ່ເຮືອນຊານຂອງຕົນນຳອີກ. ບາງຄອບຄົວຖືໂອກາດເຮັດບຸນເຮືອນດ້ວຍການສູດມົນລ້ຽງເຊົ້າ ແລະ ເພນ ເພື່ອເປັນສິລິມົງຄຸນກໍໄດ້. ອີກອັນໜຶ່ງ, ວັນສັງຂານຫຼວງ ຖືໂອກາດສົມມາພໍ່ແມ່ປູ່ຍ່າຕາຍາຍ.